ບຮ້ອຍແລ້ວພີ່ນ້ອງ ມາເດີ ມາກິນນຳກັນທຸກຄົນ. ນີ້ຊິປະມານນີ້ເລີຍນະທຸກຄົນ ແລ້ວແລ້ວເນາະ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ ຍິນດີຕ້ອນຮັບພໍ່ແມ່ພີ່ນ້ອງເຂົ້າສູ່ຊ່ອງນ້ອງທີມສາວລາວຄືເກົ່າທຸກຄົນ. ມື້ນີ້ກະຫາກະໄດ້ອັນມາແຕ່ຕະຫຼາດ ພີ່ນ້ອງ ເຮົາຊື້ປາ ປາໂຕໜຶ່ງ ແລ້ວກະອັນຂະໜົມຈີນ ຫຼືວ່າເຂົ້າປຸ້ນທຸກຄົນ. ເຮົາຊິມາອັນ ມື້ນີ້ເຮົາອັນ ຫຼັງຈາກທີ່ອັນນັ້ນບໍ່ໄດ້ກິນອັນເຂົ້າປຸ້ນ ຫຼືວ່າຂະໜົມຈີນຫຼາຍເດືອນແລ້ວເນາະທຸກຄົນເນາະ ຫຼາຍເດືອນທີ່ບໍ່ໄດ້ກິນ ຫາກະມື້ນີ້ຊິໄດ້ກິນເນາະ ເພາະວ່າອັນເຮົາໄປຕະຫຼາດ ໄປຕະຫຼາດໄປຊື້ເຄື່ອງ ແລ້ວກະໄປອັນຊື້ເຂົ້າປຸ້ນເລີຍເນາະ ເພາະວ່າຢາກກິນເນາະ ເພາະວ່າດົນແລ້ວບໍ່ໄດ້ກິນນະທຸກຄົນ. ເຮົາຊິອັນເຮັດນ້ຳຢາປານະ ນ້ຳແກງ ຫຼືວ່ານ້ຳແກງປານິນເນາະພີ່ນ້ອງ. ກະຊື້ມາ ເຂົ້າປຸ້ນນີ້ເຮົາຊື້ມາ 3 ໂລແລ້ວພີ່ນ້ອງ 30 ພັນກີບເນາະ ໂລ 10 ພັນ. ແລ້ວກະມີຫົວປີພີ່ນ້ອງ ໂອ້ ອັນນັ້ນທາງບ້ານເຂົາເຈົ້າເຂົາເອີ້ນຫຍັງເນາະ ຊວນນົງ ອັນນັ້ນບ້ານນ້ອງຄິງເອີ້ນວ່າຫົວປີເດີພີ່ນ້ອງ. ນີ້ 10 ພັນກີບ ຫົວບັກໃຫຍ່ນະ. ຕອນນີ້ເຮົາກະເລີ່ມອັນນັ້ນ ທາງໝໍ້ໄວ້ແລ້ວເນາະ ຕົ້ມນ້ຳໄວ້ແລ້ວ ເຮົາກະຊິມາອັນນີ້ ເອົາເກັດປານິນອອກເນາະ. ໂຕໜຶ່ງກະ 37 ພັນ 37 ພັນເດີທຸກຄົນ. ນີ້ໂຕນ້ອຍເນາະ. ນີ້ທຸກຄົນ ນີ້ທຸກຄົນ ເຮົາຊິໃສ່ຂ່າ ແລ້ວກະອັນນີ້ ຫົວສີໄຄ ແລ້ວກະໃບໝາກຂີ້ຫູດ ໃບຂີ້ຫູດນະພີ່ນ້ອງ. ຖ້າອັນນັ້ນປາເຮົາສຸກ ພີ່ນ້ອງ ເຮົາຊິມາອັນລ້າງຖ້ວຍລ້າງບ່ວງ ແລ້ວກໍລ້າງຊາມກ່ອນເນາະ. ສະໄລເຮົາມັນໝົດ. ໂຕນີ້ກໍໝົດ. ທຸກຄົນ ດຽວອັນນີ້ປາສຸກແລ້ວຕອນນີ້ເນາະ ດຽວເຮົາຊິໄຈ້ກ້າງປາອອກ ແລ້ວກໍຊິຕັກ. ນີ້ພີ່ນ້ອງ ຈົນເປື່ອຍເນາະ. ມື້ນີ້ແມ່ນເຮົາອັນເຮັດເຄື່ອງໂຕະທຸກຄົນ ເພາະວ່າອັນໃຊ້ງົບໜ້ອຍ ມັນອັນ ນີ້ເຮົາຕຳອັນນີ້ມັນຈະບໍ່ລະອຽດຄືບົດ ຄືອັນນັ້ນ ຄືເຄື່ອງ ມີເຄື່ອງປັ່ນ ມັນຈະລະອຽດ. ປຸງເນາະພີ່ນ້ອງ. ນີ້ກໍຄືນ້ຳປາແດກ ແລ້ວກໍມີເກືອ. ເຂົ້າເກົ່າມີບໍ່? ນີ້ຂອງເຈົ້າປຽວ ວ່າແມ່ນບໍ່ ຜົວ. ນ້ອງໃສ່ປາແດກ ເກືອ ແປ້ງນົວ ແລ້ວກະນ້ຳຕານ. ລອງຊິມເບິ່ງກ່ອນທຸກຄົນ. ບໍ່ມີເກືອນະ ໃສ່ເກືອ. ຊອຍ ອັນນີ້ກະຫຼັ່ງ ນີ້ກະມີ ເຮົາຈະມາຊອຍໝາກປີນຳເນາະ. ບໍ່ມີອັນນັ້ນ ບໍ່ມີມີດສອງຄົມພີ່ນ້ອງ ເຮົາຊິໃຊ້ອັນນີ້ ມີດທຳມະດານີ້. ມີດສອງຄົມມັນຈະງ່າຍກວ່າມີດອັນນີ້ ແຕ່ວ່າເຮົາຊິຊອຍອັນນີ້ພໍດີກິນເນາະ ບໍ່ນ້ອຍແລ້ວກໍບໍ່ໃຫຍ່ເກີນໄປທຸກຄົນ. ນີ້ກໍຫອມປ່ນ 5000. ຊິຊອຍຫົວປີ ຫອມຫົວປີ. ສ່ວນໂຕມັກອັນນັ້ນ ມັກກິນຄົນໃນ ມັນຫອມເນາະ. ອັນນີ້ເຮົາຊິຊອຍປີ ເຮົາກໍຊິໃສ່ເກືອ. ພີ່ນ້ອງ ກະຊິປະມານນີ້ເລີຍທຸກຄົນ. ແລ້ວແລ້ວເນາະ ກຽມກິນໄດ້ເລີຍ. ແລ້ວລຽບຮ້ອຍແລ້ວພີ່ນ້ອງ ມາເດີ ມາກິນນຳກັນທຸກຄົນ. ນີ້ຊິປະມານນີ້ເລີຍເນາະ ນ້ຳແກງ. ມາເດີພີ່ນ້ອງ. ຂະໜົມຈີນ. ໂອ້ ມີນ້ຳຕອກນ້ຳຕານອີກ. ມາເດີພີ່ນ້ອງ ມາກິນນຳກັນເດີ. ມື້ນີ້ບໍ່ກິນເຂົ້າເຊົ້າເລີຍ ເບິ່ງຄັກ. ເຂົ້າເຊົ້າອີ່ຫຍັງ? ບໍ່ໄດ້ຫຸງເຂົ້າ. ຈົນ 12 ໂມງປາຍ. ດົນໆເທື່ອຈຶ່ງໄດ້ກິນພີ່ນ້ອງເອີຍ. ມາ ມາເດີພີ່ນ້ອງ ດຽວລອງຊີມນ້ຳແກງກ່ອນ ແຊບບໍ່? ໃຊ້ໄດ້ຢູ່. ມາພີ່ນ້ອງ ກິນຂະໜົມຈີນນຳກັນເດີ. ບ້ານຂ້ອຍເອີ້ນວ່າເຂົ້າປຸ້ນ. ມັນຍາກ ສະບວກຕັກ. ຈ້ະ ອະລ່ອຍ.